ລະບຽງນະ ກວ້າງໆ ເປັນເຮືອນທີ່ໃຝ່ຝັນ ຢາກມີລະບຽງແບບນີ້ມີບໍ່ໄດ້ ຜົວບອກວ່າມີບໍ່ໄດ້ ກໍເລີຍພາມານອນໂຮງແຮມວ່າຊັ້ນ. ອໍ ແລ້ວເຮົາມີອ່າງອອງເຊັນສ່ວນໂຕຢູ່ໃນລະບຽງຂອງເຮົາ ດອກໄມ້ງາມໆເນາະ. ດຽວຈະພາໄປຊົມຫ້ອງກັນວ່າຫ້ອງເຮົາເປັນຈັ່ງໃດ. ຊຸດອາເມນິທີຂອງຫ້ອງພັກ. ມື້ນີ້ເຮົາມາຢູ່ທີ່ໂຮງແຮມທາກິໂນຍຸເນາະ. ອັນນີ້ເປັນທາງເຂົ້າເນາະ. ດຽວພາເຂົ້າໄປຊົມ. ປົກກະຕິເຂົ້າມາປຶບເນາະ ກະດຽວພາໄປເບິ່ງບ່ອນຫ້ອງນ້ຳກ່ອນເນາະ. ຫ້ອງນ້ຳ ອູ້ ກວ້າງ ບໍ່ມີຫຍັງເດ້ ກວ້າງ. ໜ້ອຍນັກໜ້ອຍໜາທີ່ຈະເຈີຫ້ອງນ້ຳຍີ່ປຸ່ນກວ້າງ. ອັນນີ້ຫ້ອງແຕ່ງໂຕ. ໂອ້ ອັນນີ້ຂອງມັກຂອງແມ່ນີ້ ອາເມນິທີຄົບສຸດເລີຍ. ໂອ້ ສຸດຍອດ ເຟສໂຟມ ແຮນໂລນ ອຸປະກອນເຄື່ອງແຕ່ງໜ້າ ປາດໂທ້ ຍີ່ຫໍ້ຫຍັງເດ້ເນາະ. ມາຈາຣິນ ໂຈເຊຟິນ ຟັງຊື່ຄືຫຼູໆເນາະ ຊິລອງໃຊ້ເບິ່ງກັນມັນຊິດີບໍ່. ອັນນີ້ຊຸດຜ້າຕ່າງໆກໍຈະມີໃນນີ້ເນາະ. ຫ້ອງນອນຂອງເຮົາ ຫ້ອງກວ້າງເນາະ ໂທລະທັດ ຕຽງເນາະ ຊິໄດ້ຍູ້ຕຽງເຂົ້າຫາກັນອີກແລ້ວ. ຮິເດະຊິນອນຕົກຕຽງ. ປຶ້ມຄູ່ມືແນະນຳເນາະ ໂຊຟາ ໂຊຟາ ສະຫວັດດີ ສະຫວັດດີ. ໃນຫ້ອງກໍຈະມີເວລຄັມ ໂອກາຊິເນາະ ເວລຄັມຂະໜົມໃຫ້ເຮົາກິນກ່ອນລົງອາບນ້ຳອຸ່ນ ອາບນ້ຳຮ້ອນເນາະ. ອັນນີ້ເປັນເສື່ອສະຕັອກ ເສື່ອ ແລະ ບ່ອນນອນຂອງເຂົາເຈົ້າ ແຕ່ວ່າປົກກະຕິພະນັກງານເຂົາເຈົ້າຈະປູໃຫ້ ຖ້າເຮົານອນພື້ນ ອັນນີ້ເຮົານອນຕຽງເນາະ. ອຸເດໂຕະ ມອດເນຍ ໃນນີ້ເນາະ ເຄື່ອງດື່ມມີວາຍແດງ ວາຍຂາວ ເບຍ ແລ້ວກໍນ້ຳໝາກໄມ້ ນ້ຳດື່ມແມ່ນກິນຟຣີເບິດເລີຍເນາະ. ດຽວອອກໄປຊົມທາງນອກບ່ອນອ່າງອາບນ້ຳຂອງເຮົາເນາະ. ປ້າປາບອກວ່າອັນນີ້ເປັນອ່າງອາບນ້ຳຊື່ໆເດີ ບໍ່ແມ່ນອົງເຊັນວ່າຊັ້ນເດ. ລາຄາມັນກໍບໍ່ໄດ້ບໍ່ແພງເພິ່ນວ່າ. ຂ້ອຍຊິເຊື່ອລາວ. ໂອ້ 気持ちいい 気持ちいい あんまり暑くない。 ພຸ້ນນະ ວິວຂອງ バルコニーいいね これね すごいいいね. ເບິ່ງນະ ລະບຽງຫ້ອງນະ ງາມກວ່າເຮືອນເຮົາອີກ. ຕາຍ ດອກໄມ້ນະ ເຂົາເຈົ້າປູກໄວ້ເປັນຕາແພງແທ້. ນີ້ງາມອະ. ເຮືອນເຮົາບໍ່ມີປັນຍາເຮັດບ່ອນນັ່ງຫຼິ້ນແບບນີ້ ແຕ່ມາກັນມານອນໂຮງແຮມທີ່ມີບ່ອນນັ່ງຫຼິ້ນດີໆໃຫ້. ໂອ້ຍ ເສຍດາຍເດ້ ຢາກໄດ້ແບບຢູ່ເຮືອນແບບນີ້ເດ້ເນາະ. ແຕ່ວ່າຄືວ່າແຫຼະ ເນື້ອທີ່ຍີ່ປຸ່ນມັນຊື້ບໍ່ໄດ້ ເງິນໜ້ອຍຊື້ກໍບໍ່ໄດ້. ແຕ່ວ່າຖ້າເອົາເງິນມານອນໂຮງແຮມນີ້ລວມກັນຈັກປະມານ 10 ປີກໍອາດຈະຊື້ໄດ້ບໍ່ແນ່. ສ່ວນທາງນີ້ເປັນບັນຍາກາດສວນຂອງໂຮງແຮມເນາະ ເປັນສວນສະໄຕຈາປານີ ຈາປານີ ຍີ່ປຸ່ນ ມີດອກຟູຈິເນາະ ເປັນສວນກວ້າງ ຍ່າງພັກຜ່ອນ. ສວນນີ້ໜ້າຈະງາມສຸດແມ່ນຊ່ວງລະດູໃບໄມ້ປ່ຽນສີກັບຫິມະຕົກເນາະ. ມັນມີປາຄາບບັກຫຼາຍ ຮິເດະມັກແທ້ມັກວ່າ ມັກແຮງ ມັກແບບຢາກໂດດລົງໄປຫຼິ້ນກັບປາ ຄວາມບໍ່ມັກລູກຊາຍຂ້ອຍ ມັກແຮງ ຢາກຫາອາຫານເກືອປາ ແຕ່ເຂົາເຈົ້າຂຽນປ້າຍບອກວ່າຫ້າມ. ເບິ່ງສາຍລົມຜິວໄຫວພັດຕົ້ນເມເປິ້ນເນາະ ໂມມິຈິເນາະ. ຖ້າລະດູໃບໄມ້ປ່ຽນສີ ໃບຕົວນີ້ມັນຊິເປັນສີເຫຼືອງ ສີແດງ ທອງ ຄືຊິງາມຄັກ. ເລົ້າ ອັນນີ້ເປັນເລົ້າ ບໍລິເວນເລົ້າຂອງໂຮງແຮມເນາະ ດອກຟູຈິງາມເນາະ. ສວນຍີ່ປຸ່ນຕ້ອງມາພ້ອມກັບປາຄາບ ແລະ ຕະກຽງບູຮານ. ອັນນີ້ເປັນບໍລິເວນສວນ ເຊິ່ງສວນນີ້ຈະເປັນມຸມກາງຂອງໂຮງແຮມ ຄືໂຮງແຮມຈະເປັນຕຶກສີ່ຫຼ່ຽມເນາະ ແລະ ທາງກາງຈະເປັນບ່ອນໂລ່ງວ່າງເປັນສວນເນາະ. ອາຫານແລງຂອງພວກເຮົາກິນຢູ່ທີ່ໂຮງແຮມເນາະ. ຊຸດອາຫານໄຄເຊກິທີ່ວ່າເມນດິສ ຈະເປັນຊາບູ ວາກິວຊາບູ ໃຊ້ເນື້ອງົວຊື່ດັງຈາກແຂວງຍາມາກາຕະ. ອັນນີ້ເປັນຊຸດອາຫານຂອງຮິເດະເນາະ. ຊຸດເມນູເດັກວ່າຊັ້ນເດ ຈັດເຕັມ. ເດັກ ຕ້ອງແມ່ນເດັກຈັກປີຈຶ່ງຊິກິນເບິດ ຍັງບໍ່ຮູ້ເລີຍ. ອັນນີ້ເຂົ້າໜ້າປາໄຫຼຂອງພໍ່ກັບແມ່. ເນື້ອງົວຍາມາກາຕະ ຈິງໆມັນຄວນຈະມີຈານດຽວ ແຕ່ຜົວຂ້ອຍວ່າຢ້ານບໍ່ອີ່ມວ່າຊັ້ນເດ. ມາທັງທີຈັດເນື້ອງົວຍາມາກາຕະຈັດເຕັມ ສັ່ງມາເພີ່ມອີກຈານໜຶ່ງ ກິນທ້ອງແຕກ. ນີ້ ມີໄຂ່ມາໃຫ້ ໄຂ່ດິບເດີ ໄຂ່ດິບ. ໄຂ່ກໍຄື ສຳລັບຊາບູຍີ່ປຸ່ນ ໄຂ່ດິບແມ່ນນ້ຳຈິ້ມ ເພາະວ່ານ້ຳຊຸບໃນໝໍ້ຫັ້ນຈະລົດຊາດເຂັ້ມຂຸ້ນແລ້ວເນາະ. ເຮົາເອົາຊີ້ນງົວລົງໄປຈຸ່ມ ແລ້ວກໍຊິມໄຂ່ດິບມາ. ສ່ວນວ່າວິວກາງຄືນຂອງສວນເນາະ ກໍຈະເປັນປະມານນີ້ແຫຼະ ແບບໂຣແມນຕິກປົນຂລັງໆ. ຖ່າຍໄປເຫັນຕົວກວາງ ໃຜເຫັນອີ່ຫຍັງນອກຈາກຕົວກວາງກໍອິນບັອກມາບອກກັນເນາະ. ອັນເງົາກໍຊິແມ່ນເງົາຂອງຜົວ ເງົາຂອງລູກ ເງົາຂອງຂ້ອຍນີ້ແຫຼະ. ຊິບໍ່ແມ່ນເງົາຂອງອີ່ຫຍັງແປກໆດອກ. ວິວຍາມກາງຄືນກໍຊິແບບຂລັງໆ ອາກາດເຢັນສະບາຍເນາະຕອນກາງຄືນ. ສຳລັບອາກາດຂອງເມືອງເທັນໂດເນາະ ລືມບອກໄປ ໂຮງແຮມນີ້ຢູ່ທີ່ເມືອງເທັນໂດເນາະ. ເມືອງເທັນໂດ ແຂວງຍາມາກາຕະເນາະ ເປັນເມືອງຊື່ດັງທາງດ້ານໝາກລຸກຍີ່ປຸ່ນ ເພາະວ່າເປັນເມືອງທີ່ວ່າຜະລິດໝາກລຸກສົ່ງອອກຂາຍຫຼາຍທີ່ສຸດໃນປະເທດຍີ່ປຸ່ນເນາະ. ແລ້ວກໍນັກຫຼິ້ນຊື່ດັງຕ່າງໆ ສ່ວນຫຼາຍກໍຈະເກີດມາຈາກນີ້ເນາະ ໝາກລຸກຍີ່ປຸ່ນ. ໃນຕົວເມືອງຕ່າງໆ ກໍຈະມີສັນຍະລັກຂອງໝາກລຸກເນາະ ແລ້ວກໍມີການຈັດການແຂ່ງຂັນໝາກລຸກລະດັບຊາດ ລະດັບປະເທດ ຢູ່ທີ່ໂຮງແຮມ ບໍລິເວນໂຮງແຮມເຂດນີ້ຫຼາຍເນາະ. ທັງໂຮງແຮມທີ່ເຮົາພັກເອງກໍແມ່ນ ໂຮງແຮມທີ່ເຮົາພັກຊື່ທາກິໂນຍຸເນາະ. ມາຖາມລູກຊາຍຂ້ອຍວ່າ ເຮົາໄປທ່ຽວໃສມາລູກ? ລູກຊາຍກໍຈະເວົ້າແຕ່ວ່າທາກິໂນຍຸ ທາກິໂນຍຸຢ່າງດຽວເນາະ ບໍ່ຈື່ຊື່ແຂວງ ບໍ່ຈື່ຊື່ເມືອງຫຍັງເລີຍ ຈື່ແຕ່ທາກິໂນຍຸ. ໄປເລົ່າສູ່ຍ່າຟັງ ພັກໂກລເດັນວີກ ລູກໄປທ່ຽວໃສ? ທາກິໂນຍຸ ທາກິໂນຍຸຢ່າງດຽວ ລູກຊາຍເຮົາ. ບັນຍາກາດໂຮງແຮມ ມີມົນສະເໜ່ຕາມສະໄຕຍີ່ປຸ່ນ ຍີ່ປຸ່ນເນາະ. ຫ້ອງ ບໍລິເວນຫ້ອງຕ່າງໆ ເລົ້າຕ່າງໆ ອັນນີ້ເປັນບໍລິເວນທາມາໂກະອົງເຊັນ ເຂົາເຈົ້າຈະວາງໄຂ່ໃຫ້ເຮົາເອົາລົງໄປແຊ່ໃນອົງເຊັນກິນຕາມສະບາຍເນາະ. ບ່ອນພັກຜ່ອນ ອັນນີ້ເປັນຫ້ອງທາງເຂົ້າບ່ອນຫ້ອງໂອຟຸໂຣະເນາະ. ແນມໄວ້ໃຫ້ໃນຫ້ອງເຮົາກະເນາະ ໃຫ້ເຂົາເຈົ້າໃຫ້ມາ ບໍ່ຢາກໃຫ້ເສຍນ້ຳໃຈ ເຮົາກະຈິບໄວນ໌ຂາວ ເພາະກະວ່າຈັ່ງໃດກະກິນບໍ່ເບິດແນ່ນອນ. ແກະໄວນ໌ຂາວກ່ອນ ສະຫຼຸບກະກິນບໍ່ເບິດ ກິນໄດ້ແກ້ວດຽວ ເພາະວ່າບໍ່ແມ່ນຄໍວາຍ. ໂອເຄນະ ບາຍບາຍ.